ບິ່ງທາງນີ້ກໍເປັນແທ້ໆນີ້ ໄປໝົດ ຍັງບໍ່ທັນໄດ້ນອນເລີຍ ບໍ່ມີບ່ອນນອນ. ສະບາຍດີ ສະບາຍດີ ວັດຊັບ ໄວລຸ້ນອາເມລິກາທຸກຄົນເດີ. ມື້ນີ້ເນາະ ເປັນມື້ທີ່ໂຄດໂຊກຮ້າຍເລີຍທຸກຄົນເນາະ. ນີ້ເຫັນບໍ່ ໄປແລ້ວ ບ້ານອາມ່າໄປແລ້ວ ໄປແລ້ວເນາະ ເຫັນບໍ່? ໂອ້ ເນື່ອງຈາກວ່າພາຍຸເຂົ້າມາມື້ຄືນນີ້ເນາະ ໄປໝົດເລີຍ. ອູ້ ຟັງນັ້ນເນາະ ເຫັນບໍ່? ຕອນນີ້ພໍ່ຂອງຕາກ້ອງກຳລັງຂຶ້ນໄປແປງຢູ່. ຢ່າງທີ່ບອກໄປເນາະ ອາໂລ ເປັນຄັ້ງແລກໃນຮອບປີນີ້ເນາະ ທີ່ພາຍຸເຂົ້າມາ ໄປໝົດ. ແມ່ນຫຍັງເກາະ ຄ່າເສຍຫາຍນີ້ບໍ່ສາມາດລວມໄດ້ເລີຍ ໜ້າຈະທັງໝູ່ບ້ານເລີຍແຫຼະທຸກຄົນ ຫຼາຍຄອບຄົວເນາະ. ນີ້ ແລ້ວກໍໄກ່ເນາະ ໄກ່ອາມ່າ ໄກ່ຄຳວັນ ກັບໄກ່ນ້ອງໄຜ່ ໄປໝົດເນາະ ມັນຍົກໄປໝົດ ເຫັນບໍ່? ຕາຍໄປຈັກຮ້ອຍໂຕບໍ່ຮູ້ເລີຍ ໄປໝົດເລີຍ ມັນບິນໄປໝົດນະ ບໍ່ແມ່ນມັນບິນໄປເອງນະ ແບບວ່າຖືກພາຍຸເອົາໄປໝົດເນາະ. ໂອ້ ແລ້ວກໍນີ້ ຄວາມໂຊກດີຂອງເຮົາຄື ໄດ້ຍິນສຽງຂອງມັນຮ້ອງບໍ່? ມັນລອດມາເດ້ທຸກຄົນ ມັນລອດຕາຍເດ້. ນີ້ ພາຍຸເຂົ້າມາ ແລ້ວກໍຍັງເຈົ້າກະຮອກນ້ອຍເນາະ ເຈົ້າກະຮອກນ້ອຍນີ້ຍັງ ເນື່ອງຈາກວ່າມັນຕື່ນພາຍຸແລ້ວກໍມັນໄປທາງໃດບໍ່ຮູ້ ບໍ່ກັບມາເທື່ອແປັບໜຶ່ງເນາະ. ຕອນນີ້ເຮົາກຳລັງອັນນີ້ ໂອ້ ພີ່ນ້ອງເອີຍ ດຽວເຮົາຊິໃຫ້ເບິ່ງລວມໆແປັບໜຶ່ງເນາະ ເຮົາຊິໄປເບິ່ງອ້ອມໆເຮືອນນີ້ກ່ອນ. ນີ້ເຫັນບໍ່ ໄປໝົດ ແລ້ວກໍຫ້ອງນ້ຳປິວ ຫ້ອງນ້ຳຂອງເອື້ອຍປິວ ແລ້ວກໍນີ້ ຄອກໄກ່ກໍປິວໄປ. ອັນນີ້ຄືສວນກໍໄປໝົດ ອາລູ ຄືມັນແບບວ່າພວກຄອກໄກ່ຫ້ອງນ້ຳມັນຍົກໄປທັງເຮືອນເລີຍນະ ຍົກໄປທັງຫຼັງເລີຍນະ ມັນໄປໝົດ. ໂອ້ ສະພາບ ພຸ້ນເຫັນບໍ່ ຂ້າງຫຼັງ ຕົວນີ້ເນາະ ໄປໝົດ. ໂຊກດີເຮືອນຂອງຕາກ້ອງບໍ່ເປັນຫຍັງ ເຮືອນເຮົາໄປເລີຍ. ຕົ້ນໝາກມີ້ລົ້ມ ໂອ້ ໝູນີ້ຍັງຢູ່ ໄກ່ໄປໝົດແລ້ວ ທັງຄອກເລີຍ ມັນແຮງໂພດ. ພີ່ນ້ອງເອີຍ ນີ້ແຫຼະຄືບັນຫາຂອງໄພທຳມະຊາດເນາະ ປະມານນີ້ເລີຍ. ນີ້ ປຽກໝົດ ມື້ຄືນນີ້. ໂອ້ ພີ່ນ້ອງເອີຍເນາະ ບ່ອນນອນອາມ່າເດີ ໄປໝົດ. ໂອ້ ເປັນຮູເປັນອັນນັ້ນໝົດ ເນື່ອງຈາກວ່າ ແມ່ນຫຍັງກໍ ກະເບື້ອງນີ້ຄ່ອນຂ້າງບາງຫັ້ນນະ ຄ່ອນຂ້າງບາງ ແລ້ວກະມັນ ເວລາລົມມາມັນຕ້ານທານບໍ່ໄດ້ ມັນກໍແຕກເລີຍເນາະ ມັນແຕກແລ້ວໄປໝົດເລີຍ. ໂອ້ ເສຍດາຍໄກ່ ໄກ່ນ້ອຍ ໄກ່ແມ່ ແມ່ນຫຍັງມັນບິນໄປໝົດ ໄຂ່ແມ່ນຫຍັງກຳລັງຟັກຢູ່ນີ້ ມັນເອົາໄປເລີຍ ພາຍຸເອົາໄປໝົດເນາະ. ໂອ້ ບໍ່ເຄີຍເຫັນເດ້ນີ້ ໄດ້ຍິນວ່າ ຕັ້ງແຕ່ອາມ່າເພິ່ນຍ້າຍມາຢູ່ພີ້ເນາະ ສອງເທື່ອແລ້ວເນາະ ຕອນນັ້ນ ຕອນເທື່ອທຳອິດນີ້ ຂ້ອຍບໍ່ທັນໄດ້ກັບມາເທື່ອ ຕອນເທື່ອທຳອິດແມ່ນຝານີ້ໄປໝົດແລ້ວ ເພາະວ່າມື້ກ່ອນນີ້ເຮົາຈະໃຊ້ອັນ ແມ່ນຫຍັງເກາະ ໄມ້ເຫ້ຍ ໄມ້ເຫ້ຍແບບນີ້ນະທຸກຄົນ ຈະໃຊ້ໄມ້ເຫ້ຍແບບນີ້ ແລ້ວກໍມັນໄປໝົດແລ້ວນະ ອັນນີ້ຫາກໍປ່ຽນມາເນາະ. ນີ້ ບັນຫາມັນນີ້ ອີກຢ່າງເຮົາບໍ່ອັດແມ່ນຫຍັງເກາະ ບໍ່ຕິດອັນນັ້ນເດ້ນະ ບໍ່ກັ້ນໂຕນີ້ເນາະ ຝັ່ງນັ້ນເນາະ ແລ້ວກໍລົມເຂົ້າມາແຮງ ແລ້ວມັນໄປເລີຍ. ອໍ ອັນນີ້ຄື ເຮືອນຂອງນ້ອງໄພກັບນ້ອງໄຊໃນອະນາຄົດເນາະ ເພາະວ່າຂ້ອຍນີ້ຊິໄດ້ຍ້າຍອອກໄປ. ໂອເຄ ດຽວເຮົາຊິຂຶ້ນໄປທາງເທິງເດີທຸກຄົນເດີ. ໄດ້ຍິນຊາວບ້ານເຂົາກຳລັງແປງເຮືອນຢູ່ ເພາະວ່າໜ້າຈະເສຍຫາຍຫຼາຍຫຼັງຢູ່ຄືກັນເນາະ. ຝັ່ງນັ້ນກຳລັງແປງຢູ່. ເສັ້ນທາງນີ້ ຕົ້ນໄມ້ກິນໝາກ ແມ່ນຫຍັງໝາກໄມ້ຢູ່ເສັ້ນທາງຫັ້ນໄປໝົດແລ້ວ ລົ້ມໝົດ. ໂອເຄ ໂອເຄ ຂຶ້ນໄປໜ້ອຍໜຶ່ງ. ນີ້ຝັ່ງພຸ້ນ ໄກໆພຸ້ນ ເຫັນຊາວບ້ານເຂົາກຳລັງແປງ. ຮະ? ພຸ້ນເນາະ ຫຼັງພຸ້ນ ເຂົາກຳລັງແປງເດີ ຄ່ອນຂ້າງໄກ. ຕົວນັ້ນໄປໝົດທັງຫຼັງເລີຍ ນີ້ເຫັນບໍ່? ກຳລັງແປງ ກຳລັງແປງ. ຂະໜາດມີຕົ້ນໄມ້ມັນຍັງບັງນະ ຍັງສ່ຳນີ້ເນາະທຸກຄົນ. ຖ້າບໍ່ມີຕົ້ນໄມ້ມັນຍັງບັງນີ້ ສ່ຳປະມານໃດ? ຄິດບໍ່ອອກເລີຍ. ເບິ່ງແມ່ ຄອກໄກ່ອາມານີ້ໄປເລີຍ ໄປໝົດແລ້ວກໍນີ້ ສວນນົກຂອງເຮົາກໍໄປ ມັນລົ້ມທັບໝົດ. ໂຊກດີ ບໍ່ເປັນຫຍັງນະ ໂຕນົກໂຕສັດມັນຍັງບໍ່ເປັນຫຍັງ. ຄືຕ້ອງບອກແບບນີ້ເນາະ ມື້ຄືນນີ້ເຮົານອນຢູ່ ຂ້ອຍນອນຢູ່ສວນເດີ ນອນຢູ່ສວນ ແລ້ວກໍພາຍຸມາ ຂ້ອຍກໍແລ່ນກັບມາເນາະ ເພາະວ່າບໍ່ສະບາຍໃຈຫັ້ນນະ ຢູ່ຄົນດຽວອີກຢ້ານ ແລ້ວກໍເປັນຫ່ວງທາງນີ້ກໍເປັນແທ້ໆນີ້ ມັນໄປໝົດເນາະ ຍັງບໍ່ທັນໄດ້ນອນເທື່ອເດນີ້ ບໍ່ມີບ່ອນນອນ ນ້ຳເຂົ້າໝົດ. ໂອ້ຍ ໃຫ້ພຸ້ນມາຕົວະ ໝໍມາພຸ້ນ ຢູ່ພຸ້ນໄດ້ເຫັນບໍ່? ໂອ້ ມາເຮັດຫຍັງອະ? ກຳລັງຕີກະເບື້ອງອອກຢູ່. ອັນນີ້ຈະເປັນຢູ່ເທິງບ່ອນນອນຂອງອາມ່າເດີທຸກຄົນ. ກະເບື້ອງແຕກໝົດ. ເຮັດຫຍັງ? ເຮັດຫຍັງ? ມ້າງເຮືອນຢູ່. ອອກໝົດຫຼາຍແທ້. ຕອນນີ້ເນາະ ຊິແລ້ວແລ້ວ ໃກ້ຊິແລ້ວແລ້ວເດີ. ນີ້ຄືຜົນຮ້າຍຈາກພາຍຸ ພາຍຸເຂົ້າມາເນາະ ເຮົາຫຼີກລ່ຽງບໍ່ໄດ້ເນາະ ແລ້ວກໍປ່ອຍຕາມເປັນຕາມອັນນັ້ນໄປ ເພາະສະນັ້ນ ມັນເອົາໄປໄດ້ ເຮົາກໍເອົາມາເຮັດໃໝ່ໄດ້. ໂອ້ ໂອ້ ແຕກຮຽບຮ້ອຍ ແຕກໝົດແລ້ວ. ອາເຈຍ ດັບ ກະເບື້ອງແຕກ ກະເບື້ອງອະໄລນີ້ນະ. ແຕກລະ. ກະເບື້ອງແຕກ. ຄລິບນີ້ FC ໂອ້ ຄລິບນີ້ FC ຢ່າເລື່ອນຜ່ານໂຄສະນາເດີ ເພາະວ່າເປັນຄ່າກະເບື້ອງໃຫ້ອາມ່າເພິ່ນເນາະ ຢ່າເລື່ອນຜ່ານເດີ. ຄືຕອນນີ້ທາງເທິງເຮົາມຸງຫຼັງຄາໝົດແລ້ວລຽບຮ້ອຍເນາະ ຕອນນີ້ເຮົາມາມຸງຕໍ່ຝັ່ງນີ້ ເປັນບ່ອນນອນຂອງອັນນ້ອງໄພ້ກັບນ້ອງຊາຍ ເຫັນບໍ່ ໄປໝົດເລີຍພີ່ນ້ອງເອີຍ. ສຸດໆ ແລ້ວກໍເຫັນບໍ່ ນີ້ ດີແຕ່ບໍ່ຖືກຄົນ. ຂ້ອຍນອນຢູ່ສວນເນາະ ນອນຢູ່ສວນແລ້ວກໍແລ່ນກັບມາ ໄປໝົດ. ແລ້ວກໍສິ່ງທີ່ເສຍດາຍທີ່ສຸດກໍຄືອາຫານຂອງເຈົ້າບຸນຫຼອດໄປເລີຍ. ອູ້ ກຳລັງຊິເປັນໝາກນະ ຕົ້ນຫວ້າ ຕົ້ນຫວ້າ. ອັນນີ້ເປັນແບບວ່າບ່ອນຕາງໜ້າຂອງອາມ່າເພິ່ນ ອາມ່າເພິ່ນປູກປີທີ່ອອກມາໃໝ່ໆເນາະ ໄດ້ 6 ປີແລ້ວນີ້ ໄປແລ້ວນີ້. ເປັນລູກຫວ້າແດງໆ ທີ່ເຮົາເຄີຍໄປຖ່າຍຄລິບປີກາຍນີ້ເນາະ ເຫັນບໍ່ ກຳລັງເປັນໝາກນະ ໄປໝົດ. ໂອ້ຍ ເສຍດາຍ ເສຍດາຍ ເສຍດາຍ. ນີ້ຢາທີ່ເຮົາປູກໄວ້ໂຕນີ້ເນາະ ຖ້າໃຜຈຳໄດ້ເນາະ ຕອນເຮົາໄປນອນປ່າພູຍາຄາເນາະ ເຮົາເອົາມາ ໂຕນີ້ຫາຍາກເດີ ມັນເປັນຂີງ ຂີງປ່າ ບໍ່ແມ່ນຂີງທີ່ຢູ່ໃຕ້ດິນເດ້ ມັນເກີດຂຶ້ນຢູ່ອັນເທິງອັນຕົ້ນໄມ້ແບບນີ້ແຫຼະ ເຫັນບໍ່? ມັນຈະຢູ່ຕົ້ນໄມ້ສູງໆ ໃຫຍ່ໆເນາະ ມັນຈະມີ ຄືບໍ່ເຄີຍເຫັນມາກ່ອນນະ ເຫັນໃນຕົ້ນດຽວ ລົດຊາດຂອງມັນກໍຄືຂີງເລີຍ. ເຢັນໆ ນີ້ກຳລັງອອກດອກ ອອກດອກ ກຳລັງອອກໜໍ່ ຫາຍາກເດີ ບໍ່ມີເນາະ ລາຄາຄ່ອນຂ້າງໜ້າຈະແພງພໍສົມຄວນ ເພາະວ່າມັນບໍ່ມີ ຕົ້ນດຽວໃນເມືອງນີ້ເນາະ ບໍ່ມີເດີ ບ່ອນອື່ນບໍ່ຮູ້ວ່າມີຜູ້ໃດເຄີຍເຫັນເນາະ ຕົ້ນດຽວນີ້. ໂອ້. ມື້ຄືນນີ້ ອັນບໍ່ຕົກໃສ່ໃນຈັກແຜ່ນເດ້ມື້ຄືນນີ້? ບໍ່ຕົກໃສ່ໃນ. ອາມ່ານີ້ເຮັດພິທີເນາະ ເຮັດພິທີຈັ່ງໃດນ້ອງໄພ້ ລອງເລົ່າດູ. ເຮັດແບບເວົ້າວ່າ ເຊົາເດີ ເຊົາເດີ ຈັ່ງຊີ້ຊື່ ໆ ແລ້ວກໍເຫັນເອົາເຫຼົ້າທອກແມ່ນບໍ່? ເຫຼົ້າທອກເຂົ້າສານຖິ້ມ ເອົາເຫຼົ້າທອກເຂົ້າສານຖິ້ມເນາະ ວິທີໄລ່ພາຍຸໃຫ້ມັນໜີໄປ. ອາມ່າເພິ່ນເຮັດແຕ່ວ່າເຮົາບໍ່ຢູ່. ໂອ້. ຖືວ່າເປັນຄວາມໂຊກຮ້າຍຂອງປີເລີຍ. ນີ້ຄວາມເສຍຫາຍກໍຫຼາຍພໍສົມຄວນທຸກຄົນ. ຕອນນີ້ເຮົາບໍ່ທັນໄດ້ນອນເທື່ອ ຖືວ່າເປັນເຄາະຮ້າຍສຳລັບປີນີ້ເດີ. ບໍ່ເປັນສັງ ບໍ່ເປັນສັງນະ ຫາໃໝ່ ຫາໃໝ່. ຄືທີ່ຈິງມັນອອກໄປຂ້າງດຽວນີ້ ແຕ່ວ່າເນື່ອງຈາກວ່າກະເບື້ອງທີ່ຫຼົ່ນລົງໄປນະ ມັນໄປທັບແຜ່ນອື່ນໝົດຫັ້ນນະ ກໍເລີຍວ່າມັນແຕກເນາະ ມັນແຕກ ມັນຮົ່ວໝົດ ຕ້ອງໄດ້ປ່ຽນຫຼາຍ. ໂອ້ ໂອເຄ ໂອເຄ ທຸກຄົນ ເຮົາອັບເດດໃຫ້ທຸກຄົນໄດ້ເບິ່ງຜົນຮ້າຍຂອງທຳມະຊາດ ໃຫ້ FC ທຸກຄົນໄດ້ເບິ່ງກັນເນາະ. ນີ້ ນານໆທີມັນຊິເຂົ້າມາແບບນີ້ເນາະ. ໂອ້ ໂອເຄ ໂອເຄ ທຸກຄົນເນາະ ຊິໄປກ່ອນເນາະ ເຮົາຊິໄດ້ໄປຊ່ວຍອີກພຸ້ນ ຂອງພີ່ນ້ອງ ຂອງອັນນັ້ນ ຂອງຊາວບ້ານເຂົາແດ່ເນາະ ແລ້ວຂອງເຮົາ ເຮົາຊິໄປຊ່ວຍຂອງບ່ອນອື່ນຕໍ່ນະ. ໂອເຄ.